ນ້ຳປະປາບໍ່ ນ້ຳລິນ? ໂອ້ ອັນນີ້ຈະເປັນນ້ຳລິນພີ່ນ້ອງ. ຖ້າວ່າໃຜຊິໄປຫຼິ້ນໄຮ່ແລ້ວເຫັນເຂົາເຈົ້າເອົາໝາກສົ້ມນີ້ຂຶ້ນມາໃຫ້ກິນແຫຼະ ບໍ່ແມ່ນການກິນເຂົ້າເດີນະ ຄືການຕ້ອນຮັບພີ່ນ້ອງ. ທາງນີ້ຄ່າສິນສອດເທົ່າໃດ ເວລາແຕ່ງງານ? ມີແຕ່ອັນນັ້ນບໍ່ ມີແຕ່ເງິນບໍ່? ຍັງ ບໍ່ມີ. ມີແຕ່ຄວາຍ. ນ້ອງໆເພິ່ນໄປເມື່ອກີ້ນີ້ ເອົາໝາກກົ້ວໃຫ້ ພາສາທາງເພິ່ນຮ້ອງອາເປະ ແມ່ນບໍ່? ເປັນໝາກກ້ວຍນ້ຳພີ່ນ້ອງເອີຍເນາະ. ກ້ວຍນີ້ມັນຈະສຸກຄາຕົ້ນເລີຍ. ເຂົາເອົາໝາກກ້ວຍໃຫ້ເຮົາ ເຮົາກໍເອົາໝາກຂະໜົມໃຫ້ເຂົາ. ຢາຍທຸກບ້ານທີ່ມີເດັກນ້ອຍ ແຕ່ວ່າຂະໜົມບໍ່ພໍກັນພີ່ນ້ອງ. ຢາກຢາຍຫຼາຍບ້ານ. ບໍ່ຕ້ອງຂອບໃຈກໍຢ່າ ລຽວໆເລີຍ ຟ້າວ. ຊິພໍກັນຢູ່ບໍ່ຂະໜົມນີ້ເນາະ? ຂະໜົມນ້ຳຕານ ຕາແກ້ວ ຕາແກ້ວ. ເປັນຫຍັງອັນ? ໂອ້ ມັນ ນີ້ກ່ອນ ຈັບ ຈັບເອົາ ໃຫ້ໝົດ ໃຫ້ໝົດທຸກຄົນ ໃຫ້ໝົດທຸກຄົນ. ມາ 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 ເອົາໄວໆໆ ອ້າຍ ອ້າຍຟ້າວ ອ້າຍຟ້າວ ອ້າຍຟ້າວ. ໃສ ຜູ້ໃດຍັງບໍ່ໄດ້? ຜູ້ນີ້ຍັງບໍ່ໄດ້. ຜູ້ໃດແດ່ຍັງບໍ່ໄດ້? ໃຜອີກຍັງບໍ່ໄດ້? ໝົດແລ້ວບໍ່? ຜູ້ດຽວນີ້ບໍ່? ຈັບ ຈັບເອົາ ຈັບເອົາລູກ ຈັບເອົາ. ໝົດແລ້ວເນາະ? ໝົດ. ໂອລະນໍລະເນາະ? ໝົດແລ້ວເນາະ? ຂອບໃຈເດີ. ບາຍບາຍ ບາຍບາຍ ບາຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ຕອນນີ້ບ່າວໂນດມາທີ່ບ້ານໂຈະໄຮ ຄຸ້ມເໜືອພີ່ນ້ອງເອີຍເນາະ. ນີ້ຄືບ້ານໂຈະໄຮ ຄຸ້ມເໜືອພີ່ນ້ອງ. ສະບາຍດີ ເບັນຊວນ ເບັນຊວນ ເບັນຊວນ. ບໍ່ໄດ້ໄປໄຮ່ເນາະ ນັ່ງຫຼິ້ນໂທລະສັບແລ້ວ. ທາງນີ້ສັນຍານອິນເຕີເນັດໄດ້ເນາະ ໂທລະສັບໄດ້ເນາະທາງນີ້ເນາະ. ບ່າວໂນດລາວຄິດວ່າບໍ່ໄດ້ພີ່ນ້ອງເອີຍ. ອີ່ແມ່ແນ່ສູບກອກເນາະ ສູບຫືດ ສູບກອກ. ຝົນຕົກລະບໍ່ໄດ້ໄປເນາະ ພັກຜ່ອນ. ບັດຝົນເຊົານີ້ໄປກ່ຽວເຂົ້າແລ້ວນີ້ ໄປຮູດເຂົ້າພີ່ນ້ອງ. ໂອ້ໂຕ ອັນນີ້ຄືບ້ານເຈາະໄຮ ໂຈະໄຮເນາະ. ສະບາຍດີ ເບັນຊວນນະ ຂໍຖາມແດ່ ອັນໝູ່ບ້ານໂຈະໄຮມີຈັກຫຼັງຄາເຮືອນ? 60 ຫຼັງຄາເຮືອນ. 60 ຫຼັງຄາເຮືອນ. ແມ່ນ. ໂອ້ ເປັນບ້ານໃຫຍ່ເນາະ. ແມ່ນ. ຄົນຢູ່ໃນບ້ານນີ້ມີຈັກຄົນ? ກະວ່າໄດ້ບໍ່ 200? ກວ່າແລ້ວ 200. ກວ່າ 200 ອີກ. ປາ ປະມານ 400 ປາຍຫັ້ນແຫຼະ. 400 ກວ່າ. ແມ່ນ. ປາ ເຂົາງຽບໆ ເຂົາໄປໄຮ່ເນາະ. ເຂົາໄປໄຮ່ໄປສວນໝົດແຫຼະ. ຖ້າລະຄົນຫຼາຍກວ່ານີ້ແມ່ນບໍ່? ແມ່ນ. ອ້າວ ຂອບມົກຂອບໃຈຫຼາຍໆ. ໂດຍໆ ອ້າວ ພີ່ນ້ອງເອີຍ 400 ກວ່າຄົນພຸ້ນໃດ໋ ບ້ານນີ້ເນາະ 60 ຫຼັງຄາເຮືອນ 400 ກວ່າຄົນ ກໍຖືວ່າເປັນບ້ານທີ່ວ່າໃຫຍ່ເນາະ ຜູ້ຄົນຫຼາຍ. ໂອ້ ແຕ່ວ່າມີໄຟຟ້າຢູ່ເນາະ ມີໄຟຟ້າຢູ່ ແຕ່ວ່າຍັງຕຳເຂົ້າຢູ່. ຕຳເຂົ້າເນາະອີ່ຫຼ້າເນາະ. ເອົາ ຕຳເລີຍ ຕຳເລີຍ ບໍ່ເປັນຫຍັງ ຕຳ ຕຳ. ຕຳເຂົ້າ ພີ່ນ້ອງເອີຍ ຕຳເຂົ້າໃໝ່. ອັນນີ້ເຂົາຮ້ອງເຂົ້າອັນນັ້ນ ໄອ້ເບິ່ງແດ່ ເຂົ້າຫຍັງ? ເຂົ້າເມົາ ແມ່ນບໍ່? ຕຳເຂົ້າເມົາຢູ່ເນາະ ເປັນໜ້າທີ່ຂອງຜູ້ຍິງອີ່ຫຼີ ຜູ້ຊາຍນີ້ບໍ່ໄດ້ເຮັດເລີຍພີ່ນ້ອງເນາະ ມີແຕ່ຜູ້ຍິງນະຕຳ. ຕຳເລີຍລູກ ຕຳເລີຍ ຕຳເຂົ້າເມົາ ຕຳໂລດ ຕຳໂລດ. ນະ. ເຈົ້າຕຳບໍ່? ຜູ້ຊາຍນີ້ມີແຕ່ຫຼິ້ນຊື່ໆນີ້ ບໍ່ໄດ້ເຮັດວຽກຊ່ອຍຜູ້ຍິງ ຄືຜູ້ຍິງເລີຍນີ້ ພາກັນໄປຫຼິ້ນນ້ຳເສີຍນີ້. ຜູ້ຊາຍໃນຊົນເຜົ່າໃດ໋ພີ່ນ້ອງເອີຍເນາະ. ໜ້າທີ່ຫຼັກຂອງຜູ້ຊາຍນີ້ແມ່ນໄປເຮັດໄຮ່ຄືກັນ ຕ່າງແຕ່ວ່າເຂົາຍັງນ້ອຍ ແລ້ວເຂົາບໍ່ໄດ້ເຮັດວຽກຂອງຜູ້ຍິງ. ການແຕ່ງຢູ່ຄົວກິນບໍ່ຄືກັບໃນເມືອງເຮົາໃດ໋ ບາງຄົນຜູ້ຊາຍໃນເມືອງເຮົານີ້ແຕ່ງຢູ່ຄົວກິນກໍໄດ້ເນາະ ໄປຫາເຮັດວຽກກໍໄດ້ບ້ານເຮົາ. ແຕ່ວ່າສຳລັບບ້ານເຂົານີ້ຄືແຕ່ງກິນນີ້ ຜູ້ຊາຍເຂົາຈະບໍ່ແຕ່ງກິນເລີຍເນາະ ເຮັດວຽກເຮືອນຊານຕ່າງໆ ເຂົາຈະບໍ່ເຮັດພີ່ນ້ອງເນາະ ບໍ່ຄືກັບຜູ້ຍິງເຮົານີ້. ຜູ້ຍິງເດັກນ້ອຍໃນຊົນເຜົ່າເຂົາຈະຮຽນຮູ້ເຮັດແຕ່ນ້ອຍໆພຸ້ນພີ່ນ້ອງເນາະ. ອັນນີ້ຄືເຂົາເໝົາ ເຂົາຈົກ ເຂົາໄງ່ຂຶ້ນມານີ້ ຄືເຂົາຈະເອົາທາງລຸ່ມມັນຂຶ້ນມາ. ເອົາ ຕຳລູກຕຳ. ໂອ້ ເອົາ ໄດ້ແລ້ວ ເອື້ອຍຕຳບັດນີ້. ໂອ້ ບິອອກເນາະ ມັນຕິດ ມັນຕິດແລ້ວບິອອກ. ເອີ ມາພີ້ ອ້າຍຈັບເບິ່ງດູສາກນະ ມາ ອ້າຍຈັບເບິ່ງສາກນີ້. ເອີ ເປັນສາກທີ່ວ່າບໍ່ມີແອວກິ້ວໃດ໋ ຢູ່ທາງເມືອງຕາໂອຍເຮົານີ້ພີ່ນ້ອງ. ເປັນສາກຄົມຊື່ ແຕ່ວ່າມັນຈະມີສອງຫົວພີ່ນ້ອງ ຄືຫົວນີ້ຫົວໃຫຍ່ ຫົວໃຫຍ່ນີ້ຄືເຂົາຈະເອົາຕຳເທື່ອທຳອິດພີ່ນ້ອງເອີຍເນາະ ເພື່ອວ່າຈະເອົາເປືອກເຂົ້າອອກ. ສຳລັບຫົວນ້ອຍແມ່ນຕຳເປືອກເຂົ້າອອກແລ້ວ ເຂົາຈະເອົາຫົວນ້ອຍຕຳຕື່ມ ເພາະວ່າຈະແຍກເປືອກເຂົ້າທີ່ມັນເລັກໆນ້ອຍໆ ພີ່ນ້ອງເອີຍເນາະ. ເອົາລູກ ຫຼັງຈາກທີ່ວ່າເຂົາຕຳປຶບເປັນທີ່ຮຽບຮ້ອຍ ເຂົາກໍໃສ່ຕົວນີ້ແຫຼະ ຜັດເນາະ ແມ່ນບໍ່? ຜັດ ບາດນີ້ໃສ່ຕົວນີ້ຜັດ. ເອົາ ຕຳ ຕຳ ຕຳລູກເອີຍ. ໂອ້ ຍັງບໍ່ແລ້ວຢູ່ ຜູ້ນ້ອງຂຸດກະ ຄົກກັບສາກບໍ່ຄືກັນກັບຊົນເຜົ່າມັງກໍ ບໍ່ຄືກັນເນາະ. ທາງຕາໂອຍ ຊົນເຜົ່າຕາໂອຍນີ້ ຄົກຈະຊື່ ສາກກະຊື່ກຶບເນາະ ໜັກກະໜັກພີ່ນ້ອງເອີຍ ບໍ່ເບົາເລີຍທາງນີ້. ສຳບາຍດີ ເບັນຊວນ ເບັນຊວນ. ໂອ້ ມານັ່ງຫຼິ້ນເນາະ ບໍ່ໄດ້ໄປໄຮ່ເນາະ ບໍ່ໄດ້ໄປໄຮ່ແລ້ວມາຫຼິ້ນຢູ່ນີ້. ເອີ ຝົນຕົກ ຮູດບໍ່ໄດ້ເຂົ້າກະເນາະ. ເອີ ທາງໄປໄຮ່ກະຍາກ ຂຶ້ນພູຂຶ້ນຜາພີ່ນ້ອງເອີຍ. ເອີ ຍ່າງຢ້ານຕະເລີນຕະເລີນປຶດຕຶບໂລດເດ້. ຕະລູນ ຕະລູນ ຕະລູນ. ຝົນຕົກແລ້ວໄປບໍ່ໄດ້ແລ້ວ. ຍ່າງເອົາບໍ່ໄປນະ ຫຼືວ່າຂີ່ລົດໄຖຊິງ? ບໍ່ໄດ້ຂີ່ລົດ ບໍ່ມີລົດ. ໂອ້ ຍ່າງເອົາ. ຍ່າງ. ໂອ້ ເຢິງບໍ່? ເຢິງ ໂຫດພູຕຸພູຢູ່. ໂອ້ ໄດ້ແລ້ວເຢິງ. ຈັກຊົ່ວໂມງຍ່າງນີ້? ບ້ານມາ 2 ຊົ່ວໂມງ. ປາໂຕ ຍ່າງໄປພູປະມານ 2 ຊົ່ວໂມງ. ປາໂຕ ຖືວ່າໄກເຕີບເນາະ. ເອີ ເອົາ ນີ້ແຫຼະກໍຄືວິຖີຊີວິດຊາວບ້ານພີ່ນ້ອງເອີຍເນາະ. ຍາມມັນແບບນີ້ນີ້ກະບໍ່ໄດ້ໄປໄຮ່ໄປສວນ ກໍເຂົາກໍມານັ່ງລົມກັນແບບຊີ້ແຫຼະ. ໂອ້ ທາງນີ້ນ້ຳປະປາບໍ່ ນ້ຳລິນ? ໂອ້ ອັນນີ້ຈະເປັນນ້ຳລິນພີ່ນ້ອງ ທີ່ວ່າເພິ່ນໃຊ້ຢູ່ນີ້ ນ້ຳລິນເນາະ. ເອີ ນ້ຳລິນ. ເອີ ຕໍ່ມາແຕ່ໃສ? ແຕ່ພູພຸ້ນບໍ່? ແຕ່ພູພຸ້ນ. ເອີ ໄກບໍ່? ເຢິງບໍ່? ໄກໂລດແຫຼະ ຮອດ 2 ຫຼັກ. 2 ຫຼັກ. ຕໍ່ມາແຕ່ພູ. ໂອ້ ອັນນີ້ໂຄງການເຂົາມາຊ່ວຍເຫຼືອເນາະ. ເອີ ໂຄງການມາຊ່ວຍເຫຼືອ. ໂຕນີ້ຈະບໍ່ມີນ້ຳປະປາ ຈະເປັນນ້ຳລິນ ເພາະວ່າໝູ່ບ້ານໂຕນີ້ຈະຢູ່ຕາມຫົວພູເນາະ. ລຽບເປັນຫົວພູໝົດເລີຍ. ເອີ ເລາະຕາມໝູ່ບ້ານຈະເປັນຫົວພູທັງໝົດເລີຍພີ່ນ້ອງເອີຍເນາະ. ນີ້ ສ່ວນຫຼາຍຈະເປັນບ້ານໄມ້ ບ້ານໄມ້ເກົ່າແກ່ ບາງຫຼັງຄາເຮືອນກໍເຮັດໃໝ່ ບາງຫຼັງຄາເຮືອນກໍບ້ານເກົ່າ. ໝູ່ບ້ານນີ້ຈັກປີແລ້ວເຂົາຢູ່ໃນນີ້? ບໍ່ຮູ້ຄືກັນແລ້ວ ຂ້ອຍກໍລຸ້ນໃໝ່ນີ້. ໂອ້ ລຸ້ນໃໝ່ບໍ່? ໄດ້ບໍ່ 100 ປີແລ້ວຢູ່ນີ້? ກໍບໍ່ຮູ້ຄືກັນແລ້ວ. ເອີ ລຸ້ນໃໝ່ແລ້ວເນາະ ເຈົ້າຍັງເປັນລຸ້ນໃໝ່ແລ້ວເນາະ. ໂອ້ ເອົາໄປຖາມລຸ້ນເກົ່ານີ້. ເອີ ຕ້ອງຮູ້ນະລຸ້ນເກົ່ານີ້. ຂອບອົກຂອບໃຈ ຂອບອົກຂອບໃຈ. ສຳບາຍດີ. ໂອ້ ເຮັດຮົ້ວບໍ່? ເອີ ເຮັດສວນນະ ຜັກ ເຮັດໜານຜັກ ເຮັດຮົ້ວອ້ອມໜານຜັກໄວ້. ເອີ ໄມ້ຫຍັງໄງນີ້? ໄມ້ທີ່ມາເຮັດ ໄມ້ໄລ່ ໄມ້ໄລ່. ໂດຍ. ເອີ ມັນຕັ້ງນ້ອຍແນວນີ້ບໍ່? ໂດຍ. ເອີ ໄມ້ໄລ່ພີ່ນ້ອງເອີຍ. ເຮັດເທື່ອໜຶ່ງນີ້ຢູ່ໄດ້ຈັກປີໄມ້ແບບຊີ້? ອໍ 2 ປີ. ເອີ ຍັງຕັດໃໝ່ອີກ ແລ້ວກໍມາສ້ອມແຊມເອົາເນາະ. ຕົວໃດມັນເພກໍແປງເອົາ. ເພິ່ນຊິປູກຜັກ ເພາະວ່າຈະຮອດຊ່ວງແລ້ງແລ້ວ. ແຖວນີ້ຫາຝົນຕົກຕະຫຼອດປີເລີຍບໍ່? ຕັ້ງເປັນແບບນີ້ບໍ່ ຫຼືວ່າຮອດເດືອນໃດຝົນຈຶ່ງເຊົາ? ຮອດເດືອນ 1 ພຸ້ນແຫຼະ. ຕົກຫັ້ນໃດ? ປາໂທ້ ຝົນຝອຍນະ ຝົນຝອຍແບບນີ້ເລີຍ ຈົນຮອດເດືອນ 1. ແຕ່ວ່າປູກຜັກຫັ້ນປູກໄດ້ເນາະ. ໄດ້. ເອີ ໃສ່ໄດ້. ເອີ ປູກຜັກໄປພ້ອມພີ່ນ້ອງເອີຍ ເຮັດສວນຜັກໄປໄດ້ນີ້ໄດ ຄືການເຮັດສວນຜັກເຂົາ. ເຫັນຢູ່ຕາມຮົ້ວຕາມເຮືອນເຂົາເຈົ້າ ບໍ່ແມ່ນວ່າເຮັດຮົ້ວເຮືອນ ເຮັດຮົ້ວສວນຜັກອັນນີ້. ສວນຜັກກໍອ້ອມເຮືອນແດ່. ເອີ ອ້ອມເຮືອນແດ່ ບໍ່ໃຫ້ອັນເປັດໄກ່ເຂົ້າເນາະ. ໂດຍ. ເພາະວ່າເຮົາຊິປູກຜັກເນາະ. ໂດຍ. ເອົາ ວິຖີຊີວິດຍາມເຢັນ ຍາມເຢັນ ຍາມເຢັນ ພີ່ນ້ອງເອີຍ. ອາກາດໜາວ ອາກາດໜາວ. ອ້າວ ສະບາຍດີອີ່ພໍ່. ໂດຍ ບໍ່ໄດ້ໄປໄຮ່ເນາະ ຝົນຕົກເນາະ. ໂອ້ຍ ຮູດເຂົ້າບໍ່ໄດ້ແລ້ວ ຮູດເຂົ້າບໍ່ໄດ້ເນາະ. ເອີ ສາວຕຳສົ້ມ ມີແຕ່ກຳມູນເລີຍ. ຕຳຫຍັງນີ້? ຕຳບັກຫຸ່ງ ຕຳບັກຫຸ່ງ ຊີມບໍ່? ຊີມໜ້ອຍໜຶ່ງເດີ ຂໍກິນໜ່ອຍເດີ ກິນໄດ້ຢູ່ບໍ່? ໄດ້. ເອີ ໄດ້ ຜູ້ສາວວ່າກິນໄດ້ກໍກິນ ເອົ້າ. ຈ້າ ທາງນີ້ເຂົາບໍ່ໄດ້ໃສ່ປາແດກນີ້ເນາະ ໃສ່ນິດໜ້ອຍ ໃສ່ໜ້ອຍໜຶ່ງ. ແມ່ນ ໂອ້ ເອົາ ໃຫ້ເພິ່ນ ໃຫ້ເພິ່ນ. ເລື່ອນລະມາ ເອົາ ກິນເລີຍ ກິນ ກິນ ກິນ. ເອີ ກິນນຳຜູ້ສາວບໍ່ແຊບ ຜູ້ສາວໝົດເລີຍບໍ່ນີ້? ສາວໝົດເລີຍ. ໂອ້ ກະມ່ວນໝົດເລີຍ. ແມ່ນ ນ້ອງສາວຊື່ຫຍັງຜູ້ນີ້? ມັນເນາະ ຍາແລ້ວ ເອົາແລ້ວ ບໍ່ບອກຊື່ເລີຍ. ເພິ່ນສະຫງວນໄວ້ໃຫ້ບ່າວຄົມວ່າ ເອີ ເພິ່ນອາຍເນາະ ອາຍກ້ອງ. ກິນເລີຍ ຈ້າ ຈ້າ ຈ້າເລີຍ. ພາກັນອາຍກ້ອງພີ່ນ້ອງເອີຍ. ອັນນີ້ຄືກະມູນຈົນໝົດ. ອາຍຸຈັກປີມັນລະທັງ? ຈັກວ່າຍັງບໍ່ໄດ້ຖາມ. ເອີ ເຈົ້າກໍຫາກະມາເນາະ. ເອີ 50 ປີ. 50 ແຫຼະ ຄືຍັງງາມຢູ່ 50 ປີ. ຖ້າອາຍຸປະມານ 15 ປີກໍສ່ຳໄດ້ອີກຫວາ. ຫວາຍ ອາຍຸ 15 ປີນີ້ຍັງຍ່າງບໍ່ໄດ້ແລ້ວ. 50 ລາວຍັງສ່ຳນີ້ລະ ແມ່ນບໍ່? ເອົາ ກິນແມ ຊິອາຍໄປຊັ້ງອັນນີ້. ເອົາ ເອົາ ນີ້ຄືສາວໆບ້ານ ບ້ານຫຍັງກໍ ບ້ານໂຈະໄຮບໍ່? ບ້ານໂຈະໄຮ. ເອີ ສາວໆບ້ານໂຈະໄຮເພິ່ນເນາະ ກິນສົ້ມ ບໍ່ໄດ້ໄປໄຮ່ໄປສວນພີ່ນ້ອງເອີຍ. ກະແນວນີ້ແຫຼະ ຊີວິດຍາມເຢັນຍາມທ່ຽງເນາະ. ບາງເທື່ອເຂົາເຈົ້າກິນສົ້ມແບບຊີ້ນີ້ ອາຫານຂັ້ນໄດ໋. ຈັກໜ້ອຍບັດກິນເຂົ້າອີກ. ແມ່ນ ແມ່ນບໍ່? ເພາະວ່າບ່າວໂນດເຄີຍໄປຫຼາຍໆຊົນເຜົ່າ ເຂົາຈະກິນສົ້ມກ່ອນ ເປັນອາຫານຮອງທ້ອງ. ແມ່ນ ສຳລັບຄົນໄປໄຮ່ນີ້ ເຂົາຈະກິນສົ້ມ ກິນສົ້ມແລ້ວແຫຼະ ຈັກໜ້ອຍເຂົາແຕ່ງພາເຂົ້າກິນ. ອັນນີ້ຄືອັນສິ່ງທີ່ວ່າເຂົາຈະຮັບແຂກ ເວລາແຂກໄປໄຮ່ໄປສວນນຳ ວ່າມີຄົນໄປຫຼິ້ນ ເຂົາຈະຮັບແຂກ ຫຼັງໃຫ້ແຂກກິນກ່ອນ ເພາະວ່າຢ້ານແຂກຫິວເຂົ້າ. ຫຼັງຈາກນັ້ນເຂົາກໍແຕ່ງພາເຂົ້າຂຶ້ນມາໃຫ້ກິນອີກເທື່ອໜຶ່ງ. ເອີ ຖ້າວ່າໃຜຊິໄປຫຼິ້ນໄຮ່ແລ້ວເຫັນເຂົາເຈົ້າເອົາໝາກສົ້ມນີ້ຂຶ້ນມາໃຫ້ກິນແລ້ວ ບໍ່ແມ່ນການກິນເຂົ້າເດີນະ ຄືການຕ້ອນຮັບພີ່ນ້ອງເອີຍ. ກິນມ່ວນ. ຫຼັງຈາກນັ້ນແລ້ວກໍເຂົາກໍແຕ່ງພາເຂົ້າສູ່ກິນເນາະ ແມ່ນບໍ່? ແມ່ນບໍ່? ຢູ່ທາງເຂດນີ້ເຂົາເຈົ້າມັກເຮັດສວນນຳຊ່ວງນີ້ພີ່ນ້ອງເອີຍເນາະ. ໄມ້ທີ່ວ່າເຂົາເອົາມາແຕ່ພູແຕ່ຜາພຸ້ນແຫຼະ ໄກເຕີບ ປະມານກິໂລໜຶ່ງເຂົາວ່າ. ຍ່າງໄປເອົາ ແບກມາເທື່ອລະໜ້ອຍ. ບາງຄົນມີລົດໄຖຊິງກໍໃສ່ລົດໄຖຊິງມາເອົາເນາະ ບາງຄົນບໍ່ມີກໍຕ້ອງໄດ້ແບກມາ. ຖືວ່າຄົນໃນຊົນເຜົ່ານີ້ດຸໝັ່ນຂະໜາດເນາະ ເພາະວ່າບ້ານເຮືອນເຂົານີ້ມັນໄກ ມັນໄກຈາກຕົວເມືອງ ຈາກຫ້າງຮ້ານຕ່າງໆ. ສະນັ້ນເຂົາຕ້ອງໄດ້ເຮັດເອົາ ຮຽນຮູ້ເອົາ ເຮັດເອົາ ສິ່ງຂອງທີ່ສຳຄັນກໍຕ້ອງໄດ້ເຮັດ ບໍ່ວ່າຈະເປັນເຄື່ອງຈັກສານຕ່າງໆ ເຄື່ອງຫັດຖະກຳຕ່າງໆ ຊາວບ້ານເຂົາຈະເຮັດເອົາເອງໝົດພີ່ນ້ອງເອີຍເນາະ. ເຫັນໄມ້ຢູ່ກ້ອງຕະລ່າງນີ້ ບໍ່ແມ່ນໄມ້ເຂົາເອົາໄວ້ຂາຍ ໂຕນີ້ໄມ້ທີ່ວ່າເຂົາເຈົ້າໂຮມໄວ້ ສະສົມໄວ້ ເພື່ອວ່າໃຫ້ລູກໃຫ້ຫຼານ ເວລາແຕ່ງງານໄປແລ້ວ ເຂົາຕ້ອງໄດ້ເຮັດເຮືອນຫຼັງໜຶ່ງ ໃຫ້ລູກໃຫ້ຫຼານເຂົາຢູ່ ເຂົາຕ້ອງໄດ້ມີໄມ້ຢູ່ໃນກ້ອງຕະລ່າງເຮືອນພີ່ນ້ອງເນາະ. ນີ້ ອັນນີ້ຄືກັນນີ້ ເຫັນຊ້ອນໆ ເຂົາບໍ່ໄດ້ຂາຍເດີພີ່ນ້ອງເນາະ. ລູກເຂົານີ້ ຄົນໃນຊົນນະບົດນີ້ ສ່ວນຫຼາຍນີ້ ເຂົາຈະມີລູກຫຼາຍ ປະມານບາງຄອບຄົວຫົກຄົນຂຶ້ນພີ່ນ້ອງ ຫົກຄົນຂຶ້ນ. ຫຼັງຈາກທີ່ແຕ່ງງານໄປ ຖ້າວ່າຜູ້ຊາຍໄດ້ເມຍມາແລ້ວບໍ່ໄດ້ຢູ່ນຳພໍ່ນຳແມ່ ເຂົາກໍຈະເອົາໄມ້ໂຕນີ້ແຫຼະເຮັດເຮືອນເຮັດຊານໃຫ້ຢູ່ເນາະ. ເປັນໄມ້ທີ່ວ່າເຂົາເຈົ້າຕັດມາແຕ່ສວນແຕ່ໄຮ່ເຂົາເຈົ້າ ເປັນໄມ້ເນື້ອແຂງ. ຢູ່ໃນເຂດຊົນນະບົດຍັງມີຫຼາຍໄມ້ແບບຊີ້ ແຕ່ວ່າທາງບ້ານເຮົານີ້ເຂົາເຈົ້າບໍ່ໃຊ້ແລ້ວພີ່ນ້ອງ ເຂົາຈະໃຊ້ແຕ່ເປັນປູນມາແຫຼະເນາະ. ມາທາງເບື້ອງນີ້ຄິດວ່າບ້ານເພິ່ນຊິສຸດແລ້ວພີ່ນ້ອງ ແຕ່ວ່າກໍຍັງຍາວໄປອີກເນາະ ພຸ້ນ ໄປທາງໜ້າແມ່ນໝົດເລີຍ. ໂອ້ ເຮືອນຫຼັງນີ້ຄ້ຳໄວ້ແລ້ວເນາະ ແຕ່ວ່າເພິ່ນຍັງບໍ່ໄດ້ເຮັດໃໝ່ ຄົງຊິບໍ່ມີທຶນເຮັດ. ເປັນອັນນີ້ກໍເປັນເຮືອນເກົ່າ ເຮືອນແກ່ເນາະ ແຕ່ສະໄໝກ່ອນ ມາໃນປັດຈຸບັນນີ້ ໃນໝູ່ບ້ານເພິ່ນກໍຍັງມີຢູ່ເນາະ. ເຮົາສັງເກດແຕ່ເຫັນແຕ່ວ່າເພິ່ນມັກເອົາຫີນຢູ່ໃນແມ່ນ້ຳເຊລະມັງນີ້ ຂຶ້ນມາຮອງໄວ້ພີ່ນ້ອງເນາະ ຮອງເສົາໄວ້ ເພື່ອວ່າເວລາຍ້າຍເຮືອນຍ້າຍຊານສະບາຍ ຍົກຂ້າມເລີຍ ຍົກເອົາເນາະ ຫຼືວ່າກັນປວກພີ່ນ້ອງ ບໍ່ໃຫ້ປວກຂຶ້ນເຮືອນ. ແຕ່ວ່າທາງບ້ານເຮົານີ້ພາກັນຝັງເສົາເອົາໝົດເລີຍ ເຮັດໃຫ້ປວກນີ້ຂຶ້ນເຮືອນເນາະ. ສະບາຍດີອ້າຍ ສະບາຍດີ ສະບາຍດີ. ໂອ້ ບໍ່ໄດ້ໄປໄຮ່ເນາະ ຝົນຕົກເນາະ. ພັກຜ່ອນມື້ນີ້ ຝົນເຊົາລະໄປ. ເອີ ໄປຮູດເຂົ້າ ໄປຮູດເຂົ້າ ເຂົ້າກັນຍັງປະຢູ່ໄຮ່. ເອີ ຊາຍກໍໄປ ຜູ້ຍິງກໍໄປນຳກັນ. ໄປ ໄປມາ. ໂອ້ ທາງນີ້ແຮງຊ່ອຍແຮງບໍ່ ເຮັດວຽກ? ຊ່ອຍແຮງຫັ້ນແຫຼະ ຈັກໜ້ອຍກໍເຮັດນຳຫັ້ນແຫຼະ. ເອີ ເຮັດນຳກັນໝົດ. ເອີ ຜູ້ບໍ່ໄດ້ຮຽນນຳກັນ. ເອີ ໄປນຳ ເຮັດໄປນຳ. ເຮັດວຽກໝົດ. ບັດແລ້ວໄຮ່ໂຕນີ້ລະກໍໄປຊ່ອຍກັນອີກເນາະ. ເອີ ຈົນແລ້ວພຸ້ນແຫຼະເນາະ. ແບກລົງມາບໍ່ ກຸຍລົງມາບໍ່ເຂົ້າ? ເອົາ ກໍແບກລົງມາແລ້ວ. ໂອ້ ຄິດວ່າໃສ່ລົດໄຖຊິງລົງມາເລີຍ. ໃສ່ລົດນະ ລົດ. ໂອ້ ບາງຄົນກໍໃສ່ລົດໄຖ ບາງຄົນກໍໃສ່ເຈ້ຍເນາະ. ເອີ ຄົນມີກໍໃສ່ລົດໄຖລົງມາ. ເອີ ບາງຄົນບໍ່ມີກໍຊ່ອຍກັນແບກລົງມາແຕ່ພູພຸ້ນພີ່ນ້ອງ. ເອີ ມາແຕ່ພູ. ໂອ້ ເຢິງຂະໜາດລະ ໄຮ່ນີ້ ຍາມນີ້ກໍຂຶ້ນຍາກເນາະ. ຍາກ ຝົນຕົກນີ້. ເອີ ຊັນອີກ. ຍາກ ຍາກພີ່ນ້ອງເອີຍ. ນີ້ແຫຼະ ຄົນໃນຊົນເຜົ່າເຮົາຍາກເດ້ ບໍ່ແມ່ນວ່າເພິ່ນຊິຢູ່ສະໜຸກສະບາຍໄດ້ ຖ້າວ່າບໍ່ຫາກໍບໍ່ມີກິນເດ້ພີ່ນ້ອງເອີຍ. ຢູ່ທາງນີ້ນະ ທາງເຮົາມັນຍາກດຽວກໍຄືການໃຊ້ເງິນ ຕ້ອງໄປຂາຍແຮງຢູ່ບ້ານເຮົານີ້ ຂາຍແຮງມາແລ້ວກໍໄປຊື້ເອົາ. ແຕ່ວ່າທາງນີ້ຂອງກິນຂອງຢູ່ເພິ່ນຫາຕາມປ່າຕາມດົງກໍພໍມີ ພໍມີຢູ່ພີ່ນ້ອງເອີຍ. ຕາມຫ້ວຍຕາມຮ່ອງຕາມແມ່ນ້ຳເຊລະມັງນີ້ກໍມີຂອງຢູ່ຂອງກິນ ແຕ່ວ່າກໍພໍມີໄດ໋ ແຕ່ວ່າບໍ່ໄດ້ໃຊ້ເງິນຄືຢູ່ບ້ານເຮົາ. ຂອບອົກຂອບໃຈເດີ. ໂດຍ ໂດຍ ໂດຍ. ທາງນີ້ກໍມີແຕ່ອາເຈົ້າກັບລູກເຕັມຢູ່ເນາະ. ເອົານ້ອງໄປພ້ອມ. ທາງນີ້ນ້ອງບໍ່ ຫຼືລູກ? ພຸ້ນໄປແລ້ວ ລູກພຸ້ນນະ ລູກຜູ້ນັ້ນເນາະ. ເອີ ໄດ້ລູກແລ້ວ. ອາຍຸຈັກປີແຫຼະ? 15 ປີໄດ້ບໍ່? ລາວອາຍພີ່ນ້ອງ. ອັນຜູ້ນີ້ອາເຈົ້າບໍ່? ເຈົ້າ ເຈົ້າບໍ່? ເຈົ້າ. ອາເຈົ້າ ຜູ້ນັ້ນນະ ລູກຜູ້ນັ້ນ. ເອີ ໂອ້ ກຳລັງໜຸ່ມນ້ອຍ ສ້າງຄອບຄົວຢູ່ທາງນີ້ນີ້ ເຂົາສ້າງຄອບຄົວແຕ່ນ້ອຍເນາະ. ອາຍຸ 15 ປີນີ້ເອົາຜົວແລ້ວທາງນີ້. ຂໍຖາມອີກຢ່າງໜຶ່ງ ຢ່າຮ້າຍເດີ. ທາງນີ້ນີ້ ທາງນີ້ຄ່າສິນສອດເທົ່າໃດ ເວລາແຕ່ງງານ ເວລາເອົາຜົວ ເວລາເຈົ້າໄປແຕ່ງງານໃຫ້ລູກເຈົ້າ ຄ່າສິນສອດເທົ່າໃດ? ເງິນຄຳ ເງິນເທົ່າໃດ? ໄດ້ບໍ່ 10 ລ້ານ? ຈັກລ້ານ? ໄດ້ບໍ່ 10 ລ້ານ? ເອີ ເຈົ້າຂຶ້ນນະ. ບໍ່ ນີ້ໄປແຕ່ງເອົາໃຜ? ຈັກລ້ານ? ຄືເຈົ້ານີ້ໄປແຕ່ງເອົາໃຜເຂົ້າມາ ເຂົາເສຍຈັກລ້ານທາງນີ້? ງົງຕຶບ. ມີແຕ່ອັນນັ້ນບໍ່? ມີແຕ່ເງິນບໍ່? ຍັງ ບໍ່ມີ. ເອີ ມີແຕ່ຄວາຍ. ເອີ ບໍ່ເອົາເງິນກໍໄດ້ ເອົາຄວາຍແທນ. ເງິນລະໄດ້ ບໍ່ມີເງິນກໍໄດ້ຄວາຍ. ເອີ ແລກກັນແບບນັ້ນເນາະ. ເອີ ໄປແຕ່ງງານ ຖ້າວ່າເຮົາບໍ່ມີເງິນ ພີ່ນ້ອງ ກໍເອົາຄວາຍໄປເນາະ ເອົາຄວາຍໄປແທນເງິນໄດ໋. ເພິ່ນວ່າ 10 ລ້ານ 20 ລ້ານ ກໍຕ້ອງໄລ່ເອົາຕາມຄວາຍຫັ້ນເນາະ. ເອີ ເອີ ໝົດເທົ່ານັ້ນບໍ່? ບໍ່ມີຄຳບໍ່? ບໍ່ມີຄຳ. ເອີ ນີ້ມີຊ່ຳນີ້. ມີໃສ່ຂໍເງິນເນາະ. ເອີ ເອົາ ນີ້ຄືຮີດຄອງເພິ່ນ. ໝູກໍມີບໍ່? ໝູກໍໄດ້ໃຊ້ບໍ່? ໝູໄກ່ ບໍ່ມີ. ເອີ ເອົາແຕ່ຄວາຍໄປເລີຍ. ເອີ ລົມກັນຜູ້ໃຫຍ່ເດັກນ້ອຍຮັກກັນແລ້ວກໍແລ້ວ. ຕຳເຂົ້າເນາະ ແຮງອີ່ຫຼີເນາະເຈົ້າເນາະ. ນີ້ ບອກໂດຍປາໄດ ສະເລາະປາໄດບໍ່? ເອີ ໂອ້ ເຂົ້າໄຮ່ ຢູ່ນີ້ກໍມີນາຄືກັນເນາະ. ມີ ມີແຕ່ບໍ່ຫຼາຍແມ່ນບໍ່? ນາໜ້ອຍໜຶ່ງ. ເອີ ເປັນເຂົ້າໄຮ່ ເຂົ້າໃໝ່ນີ້ບໍ່? ແມ່ນ. ໂອ້ ເຂົ້າໄຮ່ເຂົ້າໃໝ່ ຄັກໄດ໋ພີ່ນ້ອງເອີຍ ເຂົ້າເພິ່ນເນາະ. ຄົກສາກນີ້ທາງຕາໂອຍນີ້ຍາວເສັດລຽບຢູ່ ບໍ່ຄືທາງອັນເມືອງນອງ ເມືອງນອງນີ້ເປັນກົມໆ ເປັນກິ້ວກາງ ຈັບສະບາຍກວ່າ. ເອົ້າ ເພິ່ນຄືຊິອາຍແລ້ວແຫຼະນີ້ ເມື່ອຍເນາະ. ຕຳເດີ ເຈົ້າຊິຕຳບໍ່? ຕຳ ຕຳ. ມາ ລອງເບິ່ງດູ ໃຫ້ລາວຕຳແດ່ສາວ. ບ່າວບອກຄືຊິລອງເນາະ. ຢ່າເຮັດເຫຍຂອງລາວເດີເຈົ້າ. ພິກເບື້ອງ ພິກເບື້ອງ ໃຫ້ລາວລອງເບິ່ງ. ເອີ ເຈົ້າເຄີຍຕຳບໍ່ ບໍ່ຄຸຍ? ບໍ່ເຄີຍ. ໂອ້ ເອົາ ສາວ ຫຼັງຈາກຕຳນີ້ແຫຼະ ເອົາໄປເຮັດຫຍັງ? ໄປຜັດບໍ່? ໄປຜັດ. ເອີ ໄປຜັດເນາະ. ເອີ. ຕະກີ້ເພິ່ນຕຳສອງຄົນ ປົບແລ້ວຜູ້ໜຶ່ງ ພີ່ນ້ອງເອີຍ ແລ່ນຂຶ້ນເຮືອນພຸ້ນ. ສາວບໍ່ແລ່ນຂຶ້ນເຮືອນ ກະມູນບໍ່? ໂອ້ ທາງນີ້ແຫຼະ ທາງຄອບຄົວແລ້ວ ຜູ້ຕຳຜູ້ຊ່ອຍນະເປັນກະມູນ. ເອົາ ໂອເຄແຫຼະ ໃຫ້ເພິ່ນຕຳຊະ. ໂອ້ ເມື່ອຍເຕີບແມ່ນບໍ່? ເມື່ອຍ ໜັກ ໜັກແມ່ນບໍ່? ສາກນີ້ໜັກຂະໜາດເລີຍ. ໜັກ ບໍ່ຄືກັບສາກທາງເມືອງອັນນ້ອງຫຍັງວະ ສາກເບິ່ງນີ້ໜັກຂະໜາດ ພີ່ນ້ອງເອີຍ ພຸ້ນ ເພິ່ນຕ້ອງຈັບສອງມືນະ. ແມ່ນ ມັນບໍ່ມີ ແອວມັນບໍ່ກິ້ວ ມັນສື່ຂະຫຼາດຢູ່ ຈັບຍາກ. ພີ່ນ້ອງ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານໂຈະໄຮ່ເນາະ. ໝູ່ບ້ານໂຈະໄຮ່ນີ້ເປັນໝູ່ບ້ານທີ່ວ່າຢູ່ຕາມແມ່ນ້ຳເຊລະມັງ ພີ່ນ້ອງເອີຍເນາະ. ເປັນບ້ານໂຈະໄຮ່ເໜືອເດ້. ຢູ່ທາງໃນນັ້ນຈະເປັນບ້ານໂຈະເກົ່າ ແລ້ວກໍໂຈະໄຮ່ ຄືນ້ຳໂຈະໄຮ່ຄືກັນ ພີ່ນ້ອງນະ ແຕ່ວ່າບ້ານນີ້ຈະເປັນໂຈະໄຮ່ເໜືອເນາະ. ເປັນໝູ່ບ້ານທີ່ວ່າໃຫຍ່ ປະມານ 60 ຫຼັງຄາເຮືອນ ແລະ ຜູ້ຄົນຢູ່ນີ້ປະມານ 400 ກວ່າຄົນ. ເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນ ເດັກນ້ອຍຫຼາຍຂະໜາດເລີຍ ແຕ່ວ່າຂະໜົມເຮົາມັນບໍ່ພໍ ພີ່ນ້ອງເອີຍເນາະ. ຖ້າວ່າຊິຢາຍກໍພໍກະເທີນເນາະ ຊິບໍ່ໃຫ້ບໍ່ທົ່ວເຖິງ ກໍເລີຍວ່າບໍ່ໄດ້ຢາຍ ພີ່ນ້ອງເອີຍເນາະ. ເອົາໄວ້ຊຸດໜ້າ ດຽວເຂົ້າມາ ບ່າວໂນດຊິຖືຂະໜົມມາຫຼາຍ ແລ້ວເຂົ້າມາບ້ານເພິ່ນ ເອົາຂະໜົມມາຢາຍເດັກນ້ອຍເນາະ. ຊ່ວງນີ້ເພິ່ນກໍບໍ່ໄດ້ໄປໄຮ່ໄປສວນ ພີ່ນ້ອງເນາະ ກໍຢູ່ເຮືອນຢູ່ຊານ ເພາະວ່າຝົນມັນຕົກ ຖ້າຈະໄປຮູດເຂົ້າກໍຮູດບໍ່ໄດ້ເນາະ ທາງໄປໄຮ່ໄປສວນກໍຍາກເນາະ. ລຳບາກກໍຄືຜູ້ທີ່ບໍ່ມີລົດໄຖຊິງ ພີ່ນ້ອງເນາະ ຖ້າຮູດແລ້ວກໍຕ້ອງໄດ້ເອົາລົງມາໄດ໋ເນາະ ແບກລົງມາກໍຍາກອີກ. ສະນັ້ນເພິ່ນກໍຈະພາກັນຢູ່ເຮືອນຢູ່ຊານ ບໍ່ໄດ້ໄປໃສ ພີ່ນ້ອງເອີຍເນາະ. ເອົາ EP ນີ້ກໍຊິມີປະມານນີ້ ພີ່ນ້ອງເນາະ ມາຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງນຳກັນຫັ້ນແຫຼະເນາະ. ເອົາ ເຂົ້າມາແລ້ວກໍຕ້ອງຂໍຂອບມຸກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີ ພີ່ນ້ອງເນາະ. ຢ່າລືມກົດແຊ ກົດ Subscribe ຊ່ອງບ່າວໂນດພາເລາະແດ່ ກັບທີມງານ ບໍ່ວ່າຈະເປັນບ່າວຄຸຍຄົນມັກເລາະ ແລ້ວກະບ່າວຄົມຊົນເຜົ່າກະໂດ ແລ້ວກະອີກຜູ້ໜຶ່ງ ຜູ້ຫຍັງເກາະ ຜູ້ໜຶ່ງ ບ່າວຈາງ ບ່າວຈາງ. ຢ່າລືມບ່າວຈາງຊ່ອງໃໝ່ ພີ່ນ້ອງເອີຍເນາະ. ເພິ່ນບໍ່ຄ່ອຍໄດ້ລົງຄລິບ ແຕ່ວ່າກະໄປຕິດຕາມເພິ່ນແດ່ເດີ ພີ່ນ້ອງ. ເອົາ ບາຍບາຍ ເຈີກັນ EP ໜ້າ ພີ່ນ້ອງເອີຍເນາະ.